ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກໍໄດ້ອັນໝາກມ່ວງມາເນາະ. ພໍດີວ່າຕອນນີ້ຊິກິນຢູ່ຕາລ່າງກໍບໍ່ໄດ້ນະ, ໝາກມ່ວງລູກບ້ານໃຫ້ມາມັນນ້ອຍໂພດ, ຢ້ານພໍ່ໃຫຍ່ປາກົດເພິ່ນມາເຫັນເນາະ, ຂ້ອຍກໍເລີຍໄດ້ຂຶ້ນມາກິນຢູ່ຕົ້ນໄມ້. ໂອ້ຍ ພໍ່ແມ່ພີ່ນ້ອງເອີຍ ໂຄດລຳບາກເລີຍມື້ນີ້. ນີ້ ໝາກມ່ວງທີ່ຂ້ອຍໄດ້ມາເນາະ ມັນບໍ່ຫຼາຍນະ. ນີ້ ໝາກມ່ວງໄດ້ມາແຄ່ສອງລູກເອງເນາະ, ນີ້ ແຄ່ສອງລູກເອງ. ນີ້ ຂ້ອຍກໍເລີຍວ່າບໍ່ຢາກໃຫ້ເພິ່ນກິນນຳຫັ້ນນະ, ບໍ່ແມ່ນວ່າຂີ້ຖີ່ດອກ, ໝາກມ່ວງມັນໄດ້ນ້ອຍ, ລູກບ້ານໃຫ້ມາມັນນ້ອຍໂພດເນາະ, ກໍເລີຍວ່າຂຶ້ນມາລັກກິນຢູ່ເທິງນີ້ແຫຼະ. ໂອ້ ຢ້ານເພິ່ນເຫັນ ຢ້ານເພິ່ນເຫັນ, ຄັນເພິ່ນເຫັນຫັ້ນ ເຮົາຊິບໍ່ໄດ້ກິນເດ້ນີ້, ເປັນຂອງທີ່ເພິ່ນມັກ ໝາກມ່ວງ. ໂອ້ ກອບໆເລີຍນະ. ປ້າ